ມາເບິ່ງທີ່ຂ່າວທາງກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ມີການຈັດກິດຈະກຳໃນການຖາມຕອບກ່ຽວກັບ 3 ວັນປະຫວັດສາດ ໃຫ້ແກ່ຄູອາຈານ ແລະ ນັກສຶກສາວິທະຍາໄລເຕັກນິກວິຊາຊີບຫຼວງພະບາງ. ໃນເຊົ້າຂອງມື້ວັນທີ 28 ມັງກອນ 2026 ຢູ່ທີ່ວິທະຍາໄລເຕັກນິກວິຊາຊີບຫຼວງພະບາງ, ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ມີການຈັດກິດຈະກຳໃນການຖາມຕອບກ່ຽວກັບ 3 ວັນປະຫວັດສາດ ໃຫ້ແກ່ຄູອາຈານ ແລະ ນັກສຶກສາ ໂດຍການເຂົ້າຮ່ວມຂອງທ່ານນາງ ກອງບຸນ ສຸລິວົງ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ແສງເພັດ ແສງທອງ ຮອງຜູ້ອຳນວຍການວິທະຍາໄລ, ທ່ານ ຄຳຫຼ້າ ໄຊຍະວົງ ຕາງໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ ພ້ອມດ້ວຍຄູອາຈານ ແລະ ນັກສຶກສາວິທະຍາໄລເຕັກນິກວິຊາຊີບຫຼວງພະບາງເຂົ້າຮ່ວມ. ການຈັດກິດຈະກຳໃນຄັ້ງນີ້ແມ່ນເພື່ອເປັນການທົບທວນຄືນເຖິງມູນເຊື້ອແຫ່ງການນຳພາຕໍ່ສູ້ປົດປ່ອຍຊາດຢ່າງມີໄຊ ແລະ ຍິ່ງຢັ້ງຢືນເຖິງໝາກຜົນຕົວຈິງທີ່ພັກປະຊາຊົນປະຕິວັດລາວຍາດມາໄດ້ຕະຫຼອດໄລຍະ 70 ປີ, ການປົກປັກຮັກສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ແລະ ຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ໃນໄລຍະຂອງການປະຕິວັດຊາດ, ປົດປ່ອຍປະເທດຊາດ ແລະ ໄລຍະຂອງການປົກປັກຮັກສາ, ສ້າງສາ, ພັດທະນາປະເທດຊາດ ເພື່ອຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ການສະເຫຼີມສະຫຼອງ 3 ວັນປະຫວັດສາດໃນຂອບເຂດທົ່ວປະເທດ ໂດຍຕິດພັນກັບຂະບວນການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ ສາມາດເສີມຂະຫຍາຍບົດຮຽນຢ່າງມີປະສິດທິພາບ ແລະ ປະສິດທິຜົນສູງ ເພື່ອສະຫຼຸບຕີລາຄາ ແລະ ປະເມີນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນຂອບເຂດທົ່ວປະເທດ ເພື່ອຊອກໃຫ້ເຫັນເຖິງຕົວແບບທີ່ດີເດັ່ນກ້າວໜ້າ, ບຸກຄົນ ແລະ ການຈັດຕັ້ງທີ່ໄດ້ປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ ແລະ ວັດຖຸປັດໄຈ ທຶນຮອນໃຫ້ແກ່ພາລະກິດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກິດຈະກຳໃນຄັ້ງນີ້ແມ່ນເປັນການໂຄສະນາເຜີຍແຜ່ຊ່ອງທາງໜຶ່ງໃນການໃຫ້ຄວາມຮູ້ແກ່ຄົນຮຸ່ນໃໝ່ ໃຫ້ຮູ້ເຖິງມູນເຊື້ອຂອງການນຳພາທີ່ສະຫຼາດສ່ອງໃສ, ພິລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ, ທັງໄດ້ສ່ອງແສງໃຫ້ເຫັນເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຂອງການຕໍ່ສູ້ປົດປ່ອຍຊາດ ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ພາຍໃນກິດຈະກຳໃນຄັ້ງນີ້ແມ່ນມີບັນຍາກາດທີ່ຟົດຟື້ນດ້ວຍການຖາມຕອບຄວາມຮູ້ຮອບຕົວກ່ຽວກັບ 3 ວັນປະຫວັດສາດ ແລະ ນອກຈາກນີ້ກໍຍັງມີການແຈກຢາຍຂອງລາງວັນໃຫ້ແກ່ບັນດານັກສຶກສາຕື່ມອີກ.